ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວແຂວງຈຳປາສັກທີ່ນັບຖື. ຂ້າພະເຈົ້າ ນາງ ປັນຄຳ ຂະຫຍົງເອກ, ກຳມະການໜ່ວຍພັກຮາກຖານ, ຫົວໜ້າກົມຝຶກອົບຮົມຂໍ້ມູນຂ່າວສານ, ມາຈາກສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ເປັນຜູ້ສະໝັກສະມາຊິກສະພາແຫ່ງຊາດ ນຳເບີ 13 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ການຈັດຕັ້ງພັກລັດ, ອຳນາດການປົກຄອງແຕ່ລະຂັ້ນ ແລະ ປະຊາຊົນຊາວແຂວງຈຳປາສັກ ທີ່ໃຫ້ໂອກາດຂ້າພະເຈົ້າໄດ້ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ຂ້າພະເຈົ້າຂໍສະເໜີຕໍ່ຜູ້ມີສິດເລືອກຕັ້ງວ່າ ຖ້າຫາກຂ້າພະເຈົ້າໄດ້ຮັບການສະໜັບສະໜູນ ແລະ ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດໃນຄັ້ງນີ້, ຂ້າພະເຈົ້າຈະສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ການເປັນຕົວແທນສິດຜົນປະໂຫຍດຂອງປະຊາຊົນ ແລະ ປະຕິບັດໜ້າທີ່ຂອງສະພາແຫ່ງຊາດຕາມການມອບໝາຍ ໃຫ້ສົມກັບຄວາມໄວ້ວາງໃຈຂອງພໍ່ແມ່ປະຊາຊົນ ໃນຖານະເປັນຕົວແທນໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃນການນຳເອົາຄຳຄິດເຫັນ, ຂໍ້ສະເໜີຕ່າງໆຂອງບັນດາທ່ານ ໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ດີຂຶ້ນ, ພ້ອມທັງເປັນເຈົ້າການໃນການຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີຜົນສັກສິດ ແລະ ມີຄວາມຍຸຕິທຳ. ດັ່ງນັ້ນ, ໃນວັນທີ 22 ກຸມພາ 2026 ນີ້, ຂ້າພະເຈົ້າຂໍເຊີນຊວນ ແລະ ຮຽກຮ້ອງມາຍັງຜູ້ມີສິດເລືອກຕັ້ງ ຈົ່ງພ້ອມກັນອອກມາໃຊ້ສິດ ປ່ອນບັດເລືອກເອົາຜູ້ທີ່ຈະເປັນຕົວແທນຂອງຕົນ ແລະ ຂໍຝາກພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ຊ່ວຍໃຫ້ການສະໜັບສະໜູນ ແລະ ເປີດໂອກາດໃຫ້ຂ້າພະເຈົ້າ ດ້ວຍການຮັກສານຳເບີ 13 ໃຫ້ເປັນຕົວແທນແມ່ຍິງລາວບັນດາເຜົ່າ. ທ້າຍສຸດນີ້, ຂ້າພະເຈົ້າຂໍອວຍພອນອັນປະເສີດແດ່ການນຳພັກລັດ ພ້ອມດ້ວຍພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ເພື່ອພ້ອມກັນສ້າງສາແຂວງຈຳປາສັກ ໃຫ້ມີຄວາມຈະເລີນກ້າວໜ້າຂຶ້ນເທື່ອລະກ້າວ. ຂໍສະແດງຄວາມຂອບໃຈ.